ບໍ່ແມ່ນມັນຕີມຶງບໍ? ເອີ ເພິ່ນຕີຂ້ອຍຕິ ແຂນຂ້ອຍຈົນຊາມໝົດ. ມັນກະຕັ້ງຊົ່ວເນາະ ຜົວມຶງນີ້ເນາະ ຕີຮອດຜູ້ຍ່າຜູ້ຍິງ. ໂອ້ຍ ເຈັບໝົດ ຕາຍແຫຼະ. ເອີ ຕູ້ ເປັນຈັ່ງໃດ ຄືວ່າຜິດກັນກັບຜົວບໍ? ອ້າວ ເຈົ້າຄືຮູ້? ບໍ່ຮູ້ຈັ່ງໃດ ສຽງພວກມຶງຖຽງກັນຫັ້ນ ມັນດັງໄປຮອດເຮືອນກູພຸ້ນ. ມັນເປັນຈັ່ງໃດຄືຜິດກັນດຸແທ້ພວກມຶງນີ້? ຊິບໍ່ໃຫ້ຜິດຈັ່ງໃດ ກະລາຂ້ອຍໄປຫຼິ້ນໄພ້ຊື່ໆ ກະວ່າຮ້າຍຂ້ອຍ. ມຶງກະຈັ່ງຮ້າຍ ຈັກຢູ່ວ່າຜົວບໍ່ມັກຄົນຫຼິ້ນໄພ້ ມຶງກະຫຼິ້ນເຮັດອີ່ສັງ? ເບິ່ງພຸ້ນ ແຂນຂາ ສະມາຊ້ຳໝົດ. ບໍ່ແມ່ນມັນຕີມຶງບໍ? ເອີ ເພິ່ນຕີຂ້ອຍຕິ ແຂນຂ້ອຍຈົນຊາມໝົດ. ມັນກະຕັ້ງຊົ່ວເນາະ ຜົວມຶງນີ້ເນາະ ຕີຮອດຜູ້ຍ່າຜູ້ຍິງ. ບໍ່ວ່າຕິ ເຫຼັກຄົດໂຕນັ້ນຫັ້ນເປັນອາວຸດຫັ້ນ. ເອີ ນີ້ແຫຼະອາວຸດໃນການທຳຮ້າຍຮ່າງກາຍ. ປາ ເຫຼັກຈົນຄົດ ມັນໄປໃສລະດຽວນີ້ຜົວມຶງຫັ້ນ? ໄປລະເດ້. ມັນກະໂພດ ຜົວມຶງນີ້ ຕີເມຍລະກະໜີ. ເບິ່ງ ກູຊິໄປຫາມັນເບິ່ງ. ເອີ ໄປ ນຳໄປໄວ ໆ. ມຶງຊິໃຫ້ກູນຳໄປຕີມັນບໍ? ບໍ່ ບໍ່ໄດ້ໃຫ້ນຳໄປຕີມັນ. ຄັນບໍ່ໃຫ້ກູນຳໄປຕີມັນ ຊິໃຫ້ກູນຳມັນໄປເຮັດຫຍັງ? ນຳໄປເບິ່ງມັນຕິ ວ່າມັນຕາຍຫຼືມັນຍັງ. ເຂົາຫາມໄປໂຮງໝໍມື້ກີ້ນີ້. ອ້າວ ຄືວ່າຈັ່ງຊັ້ນບັດນີ້? ສະຫຼຸບແລ້ວໃຜຕີໃຜດຽວນີ້? ມັນຟາດແຂນຂ້ອຍບາດໜຶ່ງນີ້ຈົນຂຽວໝົດ. ຂ້ອຍເອົາເຫຼັກຟາດມັນຈົນໝຸ່ນອະເຍາະ. ຈັກຊິຕາຍຫຼືຊິຍັງ. ນຳໄປເບິ່ງມັນແດ່ ຄືຊິຢູ່ໂຮງໝໍຫັ້ນແຫຼະ. ມຶງກະໂຫດເກີນ ຕາຍ ເຫຼັກຈົນຄົດ. ໂອ້ຍ ໄປເບິ່ງມັນກ່ອນ ບໍ່ແມ່ນຕາຍແລ້ວບໍ່ຈັກຜົວມຶງນະ. ໄປ ໄປເບິ່ງມັນໃຫ້ແດ່. ຫັ້ນແຫຼະ ເກັ່ງກັບໃຜບໍ່ເກັ່ງ ມາເກັ່ງກັບເມຍ.